ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ, ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານເກດໄກສອນ ຈັນທະສາໂລ ຜູ້ເປັນປະທານສົງ ນະ ສະຖານທີ່ນີ້, ຕະຫຼອດເຖິງຄູບາອາຈານ, ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມເໝິດສູ່ຜູ້ສູ່ຄົນ. ປຸລິນທະວັດທະນຳໂພຊາ ຄັບພະສຳພະວາສຸນທະລີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຂໍໂອກາດກ່າວທຳມະຈັກເລັກໜ້ອຍ. ເນື່ອງຈາກມື້ນີ້ຄະນະຈາລິກທຸດົງຕາມຮອຍທຳ ໄດ້ເດີນທາງມາເຖິງວັດພະບາດໂພນສັນ ກະປະກອບກັບຊ່ວງນີ້ກະມີຍາພໍ່ໃຫຍ່ຄຳມວນເພິ່ນໄດ້ມໍລະນະພາບລົງ ກະເລີຍໄດ້ມີໂອກາດມາສວດມາຕິກາ ໄດ້ອຸທິດສ່ວນກຸສົນໃຫ້ເພິ່ນ. ມາຕິກາແປວ່າຫຍັງ? ມາຕິກາ ມາຕິກາແປວ່າແມ່ບົດ ແມ່ບົດ. ກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳມາ ເປັນຕົ້ນນີ້ນະ ເປັນຊື່ຂອງອະພິທຳ. ກຸສະລາທຳມາກະທຳທີ່ເປັນກຸສົນ, ອະກຸສະລາທຳມາກະທຳທີ່ເປັນອະກຸສົນ, ອັບພະຍາກະຕາທຳມາກະທຳທີ່ບໍ່ແມ່ນທັງກຸສົນ ບໍ່ແມ່ນທັງອະກຸສົນ ທີ່ບໍ່ໄດ້ສະແດງໄວ້ ບໍ່ໄດ້ພະຍາກອນໄວ້ວ່າເປັນບຸນຫຼືເປັນບາບ. ເພິ່ນກໍອະທິບາຍໄປ. ແຕ່ບຸກຄົນໃດບຸກຄົນໜຶ່ງກໍຕາມ ບໍ່ໄດ້ສຶກສາອະພິທຳມາກ່ອນ ເຂົ້າໃຈຍາກ ກໍເລີຍບໍ່ນິຍົມອະທິບາຍ ບໍ່ນິຍົມອະທິບາຍທຳມະ ມັນເປັນທຳມະເລິກເຊິ່ງ. ເພາະວ່າຕອນທີ່ພະພຸດທະເຈົ້າສະແດງ ພະອົງກໍສະແດງໃຫ້ເທວະດາທັງຫຼາຍຟັງ. ເທວະດານີ້ເຂົາມີປັນຍາໄວ ເຂົາເຂົ້າໃຈໄດ້ງ່າຍເນາະ. ສະນັ້ນ ກໍຈະມາເວົ້າເລື່ອງງານສົບຈັກໜ້ອຍກໍແລ້ວກັນ. ງານສົບທີ່ພວກເຮົາມັກເຫັນກັນກໍຄື ໄປພ້ອມກັນແລະສັງສັນເຮຮາ ແມ່ນບໍ່ ພໍ່ແມ່ອອກ? ອັນນີ້ເວົ້າທາງບ້ານເດີ ບໍ່ເວົ້າທາງວັດ. ໄປບາງບ່ອນນີ້ ຄູບາອາຈານໄປສູດກຸສະລາຈາຕູມ ຍາດໂຍມກໍຕີໄພ້ສຽງດັງ ເອີ ເອີ ຢູ່ ບໍ່ໃຫ້ກຽດ ບໍ່ເຄົາລົບຄູບາອາຈານຈັກໜ້ອຍ ບໍ່ໃຫ້ກຽດຜູ້ຕາຍຈັກໜ້ອຍເລີຍ ບາງເທື່ອກໍແມ່ນບໍ່? ອັນຊັ້ນນີ້ນະ ການລົ້ມການຕາຍນີ້ເປັນການສູນເສຍ ເປັນການພັດພາກ. ຄົນທີ່ສູນເສຍຄົນຜູ້ເປັນທີ່ຮັກນີ້ ເຂົາເສຍໃຈພໍແຮງແລ້ວຫັ້ນນະ. ພວກເຮົາໄປນີ້ຢາກຈະໄປອົບອຸ່ນຈິດໃຈເຂົາເຈົ້າ ໃຫ້ເຂົາເຈົ້າມີກຳລັງອົກ ມີກຳລັງໃຈໃນການດຳເນີນຊີວິດຕໍ່ ໃຫ້ເຂົາບັນເທົາຄວາມໂສກເສົ້າເສຍໃຈຂອງລາວ ແລະ ທີ່ສຳຄັນກວ່າຫັ້ນຄື ໄປໃຫ້ໄດ້ອຸທາຫອນ. ອຸທາຫອນແປວ່າຫຍັງ? ອຸທາຫອນນີ້ ຕົວຢ່າງ ນອນຕາຍຢູ່ຫັ້ນແບບໃດ ນັ່ງຢູ່ນີ້ກໍຈະເປັນແບບນັ້ນແຫຼະ. ຜູ້ຕາຍຢູ່ຫັ້ນຕອນຍັງບໍ່ທັນຕາຍກໍເປັນແບບນີ້ແຫຼະ. ນ້ອມເຂົ້າມາຫາເຮົາວ່າເຮົາກໍຈະຕ້ອງຕາຍ. ອັນນີ້ໄປແລ້ວພວກເຮົາບໍ່ໄດ້ເລີຍ ບໍ່ໄດ້ອີ່ຫຍັງເລີຍ. ບໍ່ແມ່ນແຕ່ຍາດໂຍມນະ ຄູບາອາຈານກໍຍັງບໍ່ໄດ້ ແທບຈະບໍ່ໄດ້ອີ່ເລີຍອີ່ຫຼີເນາະ. ໄປແລ້ວສັກອະນິດຈາ ແມ່ນບໍ່ ພໍ່ອາຈານເຈົ້າ? ວ່າແນວໃດສັກອະນິດຈາ? ອະຍັງອັດຕະມະພາໂວ ນາມະຮູປັງ ທຸກຂັງ ອະນິດຈັງ ອະນັດຕາ ອະສຸຈິ ອະສຸພັງ ອິມັງກາຍະກຳມະທານັງ ພະເວຕິ ຈົບໄປ. ອັນນີ້ບັງສຸກຸນເປັນເດີ ເພິ່ນວ່າ ບັງສຸກຸນຕາຍເດີ. ອະນິດຈາ ວະຕະ ສັງຂາຣາ ອຸປາທະວາຍະທຳມິໂນ ອຸປາຈິດຕະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິ ຈະ ມະລິງສຸ ຈະ ມະລິສະເຣ ຕະເທວະຫັງ ມະລິສສາມິ ນັດຖິ ເມ ເອດຖະ ສັງສະໂຍ ອະຈິຣັງ ວະຕະຍັງ ກາໂຍ ປະທະວິງ ອະທິເສສະຕິ ຊຸດໂທ ອະເປຕະວິນຍາໂນ ນິຣັດຖັງ ວະກະລິງຄະລັງ. ເວົ້າຕາມເດີ ອ້າຍຈົວເດີ ເວົ້າຕາມເດີ ແມ່ຂາວເດີ. ເວົ້າກໍບໍ່ຖືກສະເໝີເທື່ອ ຜິດໆຖືກໆ. ຄັນບໍ່ຈັບຝ່າຍ ຄັນບໍ່ເວົ້າແລ້ວ ໂອ້ຍ ບໍ່ໄດ້ເດ້ ອັນອ້າຍຈົວກັບແມ່ຂາວບວດໃໝ່ກໍໄດ້ ບໍ່ໄດ້ໃຫ້ບຸນເຂົາວ່າຊັ້ນ. ທຳມະຊາດເມືອງຊຸ້ຍ ເປັນຈັ່ງໃດພວກອາຈານແຖວທຳມະຊາດເມືອງຊຸ້ຍອະ? ທຳມະຊາດແທ້ ທຳມະຊາດວ່າ ບໍ່ຮູ້ເລື່ອງຕື່ມເລີຍ. ຄັນຊັ້ນມື້ນີ້ກໍເລີຍຈະມາອະທິບາຍບັງສະກຸນໃຫ້ຟັງເດີ. ນັບຕັ້ງແຕ່ຂໍ້ແລກເລີຍ ອະຍັງ ອັດຕະມະພາໂວ ນາມະຮູປັງ ທຸກຂັງ ອະນິດຈັງ ອະນັດຕາ ອະສຸຈິ ອະສຸພັງ ອິມັງ ກາຍະກຳມະຖານັງ ພະເວຕິ ເພິ່ນວ່າ. ອະຍັງ ອັດຕະມະພາໂວ ກະຮ່າງກາຍອັດຕະພາບນີ້ ເພິ່ນວ່າ. ນາມະຮູປັງ ມີສອງຢ່າງໜຶ່ງເດີ ຄືນາມ ແລະ ຮູບ. ຮູບຄືຫຍັງ? ຮູບອະ ຮ່າງກາຍນີ້. ນາມເດ? ຈິດໃຈ. ແມ່ນບໍ່? ມີຜູ້ໃດມີກາຍນີ້ບໍ່? ມີຜູ້ໃດມີກາຍ ຮ່າງກາຍກັບຈິດໃຈບໍ່? ມີສ່ຳຫັ້ນແຫຼະ. ເພິ່ນເລີຍບອກວ່າ ອະຍັງ ອັດຕະມະພາໂວ ນາມະຮູປັງ ອະນິດຈັງ ມັນບໍ່ທ່ຽງເດ້ນີ້. ຄັນທ່ຽງນີ້ ພວກອາຈານແຖວຊິບໍ່ຜົມຫງອກແບບນີ້ເດ້ ຄັນມັນທ່ຽງນີ້ເນາະ. ແຂ້ວກໍຊິຍັງເຫຼືອຫຼາຍກວ່ານີ້ເນາະ. ນີ້ມັນບໍ່ທ່ຽງ. ອະນິດຈັງ ທຸກຂັງ ເປັນສຸກຫຼືເປັນທຸກນີ້? ທຸກແຫຼະ ມັນປ່ຽນແປງໄປ ແມ່ນບໍ່? ນັ່ງຍໍມືຫຼາຍກໍທຸກ ພັບພຽບຫຼາຍກໍທຸກ ຫິວເຂົ້າກໍທຸກ ຫິວນ້ຳກໍທຸກ ປວດອຸດຈາລະກໍທຸກ ປວດປັດສາວະກໍທຸກ ເປັນໂລກໄພໄຂ້ເຈັບກໍທຸກ ຕ້ອງພັດພາກຈາກຄົນຮັກກໍທຸກ ຕ້ອງພົບເຈີສິ່ງທີ່ບໍ່ໜ້າພໍໃຈກໍທຸກ ຜິດຫວັງຊ້ຳຊອກກໍທຸກ ເປັນທຸກບໍ່? ທຸກ. ເພິ່ນເລີຍບອກວ່າ ອະນິດຈັງ ທຸກຂັງ ອະນັດຕາ. ອະນັດຕາ ບໍ່ສາມາດບັງຄັບບັນຊາໄດ້. ຄັນສາມາດບັງຄັບບັນຊາໄດ້ ພໍ່ແມ່ອອກຈະຫ້າມເລີຍ ຂໍໃຫ້ຂອບຕາຂອງຂ້ອຍຢ່າມີຮອຍຕີນກາ ເຫັນບໍ່? ຂໍໃຫ້ໜັງຂ້ອຍຢ່າແຫ່ວຢ່າຫຍານ ຂໍໃຫ້ແຂ້ວຂ້ອຍຈົ່ງເປັນປົກກະຕິ ຢ່າຫຼຸດຢ່າຫຼ່ອນ. ບັງຄັບບໍ່ໄດ້ ເອີ້ນວ່າອະນັດຕາ. ອະສຸຈິ ບໍ່ສະອາດ. ມັນສະອາດບ່ອນໃດ? ຢູ່ຕາມີຫຍັງແມ່ໃຫຍ່? ຕານີ້ມີຫຍັງຢູ່ຕານີ້? ຂີ້ຕາ ແມ່ນບໍ່? ນີ້ວ່າຂີ້ຕານີ້ມັນເປັນຄຳບໍ່ມ່ວນບໍ່? ຫຼືມີແນວເອີ້ນອຸດຈາລະຕາຫວາ? ເອີ້ນຂີ້ຕານັ້ນແຫຼະເນາະ. ຢູ່ຫູມີຫຍັງ? ຂີ້ຫູ. ຢູ່ດັງ? ຂີ້ດັງ ຂີ້ມູກ ແມ່ນບໍ່? ຢູ່ປາກກໍມີຂີ້ແຂ້ວ ມີຂີ້ປາກ. ຕາມເນື້ອຕາມໜັງກໍມີຂີ້ເຫື່ອຂີ້ໄຂ. ທາງທະວານໜັກກໍອຸດຈາລະ ທາງທະວານເບົາກໍປັດສາວະ. ມັນສະອາດບໍ່? ບໍ່ສະອາດເລີຍ. ເພິ່ນເລີຍບອກອະສຸຈິ ເປັນຂອງບໍ່ສະອາດ. ອະສຸພັງ ເມື່ອມັນບໍ່ສະອາດ ມັນງາມບໍ່? ຂີ້ຕາງາມບໍ່ແມ່ອອກ? ຂີ້ຕານີ້ບໍ່ງາມ. ຂີ້ຫູງາມບໍ່? ຂີ້ດັງຂີ້ແຂ້ວງາມບໍ່? ອ້າວ ຄືໄປແຕ່ງການແຕ່ງງານກັນເຮັດຫຍັງ ກໍມີແຕ່ກອງຂີ້ທັງນັ້ນ ແຕ່ລະຄົນກໍໄດ້. ຂີ້ຕາກໍຢູ່ຫັ້ນ ຜູ້ໃດກໍແມ່ນບໍ່? ຂີ້ຫູ ຂີ້ດັງ ຂີ້ແຂ້ວ ລືມໝົດຕອນນັ້ນນະ. ຖືກອະວິດຊາປິດບັງໄວ້ ເຫັນຜິດວ່ານີ້ງາມ ນີ້ງາມ ຕັນຫາມັນບອກວ່າງາມ ມັນກໍເລີຍຫຼົງຢູ່ໃນກອງອຸດຈາລະ ກອງຂີ້ນີ້ພວກເຮົາ. ຂໍອະໄພເດີ ເວົ້າວ່າກອງຂີ້ ເວົ້າຈັ່ງຊັ້ນແທ້ໆ ມັນຕ້ອງ ສະພາວະມັນຄືແນວນັ້ນແມ່ນບໍ່? ເຮົາເວົ້າກັນຈຶ່ງເຂົ້າໃຈ. ເພິ່ນເລີຍບອກໄວ້ຈັ່ງຊີ້ ມັນອະສຸພັງ ອິມັງກຳມະຖານັງພະເວຕິ ອິມັງກາຍະກຳມະຖານັງພະເວຕິ. ຮ່າງກາຍນີ້ຄວນຈະເລີນໃຫ້ເຫັນແບບນີ້ເລື້ອຍໆ ເພິ່ນວ່າ. ຕ້ອງໃຫ້ເຫັນອັດຕະພາບນີ້ວ່າມັນບໍ່ທ່ຽງ, ມັນເປັນທຸກ, ມັນເປັນອະນັດຕາ, ມັນບໍ່ສະອາດ, ມັນບໍ່ງາມ. ຄັນເຈົ້າເຫັນຮ່າງກາຍນີ້ຫ້າຢ່າງນີ້ແລ້ວ, ນີ້ແຫຼະເອີ້ນວ່າບັງສະກຸນ, ບັງສະກຸນເປັນ. ໄອ້ໂຕເຈົ້ານີ້ນະ ມັນເປັນພຽງຮູບຮ່າງກາຍ ແລະ ຈິດໃຈທີ່ອາໄສກັນແລະກັນເປັນໄປ, ສຸດທ້າຍກໍຕ້ອງແຕກສະຫຼາຍ. ເຕັມໄປດ້ວຍທຸກໃນຮ່າງກາຍນີ້, ຈິດໃຈນີ້ ມັນມີແຕ່ທຸກ. ໃຫ້ພິຈາລະນາແບບນີ້ ປັນຍາມັນຈະເກີດຂຶ້ນ. ອັນນີ້ຍາຄູສວດໄປ ອະຍັງ ອັດຕະມະພາໂວ ນາມະຮູປັງ ທຸກຂັງ ອະນິດຈັງ ອະນັດຕາ. ຍາດໂຍມກໍບໍ່ຮູ້ຫຍັງ, ຍົກມືກໍຈໍກໍຈໍຢູ່ ແລ້ວກໍກັບບ້ານ. ຍາດອັນອີ່ຫຍັງເຂົ້າບ້ານນະ ເຂົາເອີ້ນອີ່ຫຍັງ? ຮະ? ເຂົ້າຕອກແຕກຫັ້ນນະ. ຍາດກັນ ໄປ ກັບບ້ານໄປ ວ່າໄດ້ຂອງດີແລ້ວວ່າຊັ້ນ. ໄປເປີດເບິ່ງເລກໃນໃບ 1000 ກີບ ມັນແມ່ນໂຕອີ່ຫຍັງ ໄປຊື້ເລກ ໝົດເທົ່ານັ້ນແຫຼະ. ກຸສົນກໍບໍ່ຄ່ອຍໄດ້ ສະຕິປັນຍາກໍບໍ່ຄ່ອຍເກີດຂຶ້ນ ເຫັນບໍ່? ອັນນີ້ຂໍ້ທີໜຶ່ງ. ຂໍ້ທີສອງນີ້ລະ ອະນິດຈາວະຕະສັງຂາລາ ອຸປະທະວະຍະທຳມິໂນ ອຸປະຈິດຕະວານິລຸດຊັນຕິ ເຕສັງ ວູປະສະໂມສຸໂຂ. ເພິ່ນບອກວ່າສັງຂານທັງຫຼາຍ ອະນິດຈາວະຕະສັງຂາລາ ສັງຂານທັງຫຼາຍບໍ່ທ່ຽງໜໍ. ເພິ່ນກຳລັງຊີ້ບອກວ່າຮ່າງກາຍ ແລະ ຈິດໃຈນີ້ທ່ຽງຢູ່ໃສ? ມັນບໍ່ທ່ຽງນີ້. ແຕ່ກ່ອນຍັງຍ່າງຢູ່ ດຽວນີ້ນອນຢູ່ໃນໂລງແລ້ວ ແມ່ນບໍ່? ບໍ່ເຄີຍທ່ຽງ ບໍ່ມີອີ່ຫຍັງທ່ຽງ. ອະນິດຈາ ວະຕະ ສັງຂາລາ ສັງຂານທັງຫຼາຍທັງປວງບໍ່ທ່ຽງ. ອຸປາທະວະຍະທຳມິໂນ ເກີດຂຶ້ນແລ້ວມັນກໍຕ້ອງແຕກດັບໄປ. ອຸປະຈິດຕະວາ ນິລຸດຊັນຕິ ເມື່ອເກີດຂຶ້ນແລ້ວກໍດັບໄປ. ເຕສັງ ວູປະສະໂມ ສຸໂຂ ການເຂົ້າໄປສະຫງົບລະງັບສັງຂານທັງຫຼາຍເສຍໄດ້ເປັນສຸກ. ໄປສະຫງົບແບບໃດ? ສະຫງົບສັງຂານນີ້ ຄືໄປພິຈາລະນາໃຫ້ເຫັນແຈ້ງສັງຂານທັງຫຼາຍນີ້ຕາມຄວາມເປັນຈິງ ວ່າມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາເລີຍ. ດຽວນີ້ມືໃຜດຽວນີ້? ມືເຮົາແມ່ນບໍ່? ຕາເຮົາ ຫູເຮົາ ດັງເຮົາ ລີ້ນເຮົາ ກາຍເຮົາ ເຮົາຄິດວ່າຂອງເຮົາໝົດ. ຄັນຕາເສຍເດ້ ຜູ້ໃດທຸກ? ຕາເຮົາເສຍ ຜູ້ໃດທຸກ? ເຮົານີ້ແຫຼະທຸກ. ຄັນຫູເສຍ ຜູ້ໃດທຸກ? ເຮົານີ້ແຫຼະທຸກ. ຄັນຂອງເຂົາເສຍເດ້ ເຮົາທຸກບໍ່? ເດ້ ໄທບ້ານເຂົາກໍກິນເຂົ້າແຊບນອນຫຼັບດີເສີຍ ມີແຕ່ພວກພີ່ນ້ອງນີ້ແຫຼະມາທຸກຢູ່ນີ້ ແມ່ນບໍ່? ແມ່ນຫຼືບໍ່ແມ່ນ? ເອົ້າ ກໍເຮົາຍຶດວ່າຍະພໍເຮົາ ຖືກບໍ່? ເຂົ້າໄປຍຶດສິ່ງໃດແລ້ວມັນບໍ່ກໍ່ໃຫ້ເກີດທຸກ ມັນບໍ່ມີເລີຍ. ພຸດທະສາສະໜາຈຶ່ງສອນທຳມະໃຫ້ເຊົາຍຶດຖື. ແຄ່ມາກ່ຽວຂ້ອງກັນ ມາໃຜມາລາວ ຕອນຕາຍກໍໄປໃຜໄປລາວເທົ່ານັ້ນ. ແຕ່ຕອນຍັງຢູ່ນຳກັນນີ້ ອາໄສກັນແລະກັນ ເຮັດຄຸນງາມຄວາມດີ ແບບນີ້ໄດ໋. ບໍ່ແມ່ນວ່າຍຶດ ຍຶດແລ້ວກໍທຸກ. ຍາຄູກໍບໍ່ແປໃຫ້ຟັງບາດນີ້ ມັນກໍເລີຍແລ້ວເລີຍບາດນີ້. ຄັນແປໃຫ້ຟັງ ອໍ ເພິ່ນຊີ້ໃຫ້ເຮົາເຫັນວ່າມັນບໍ່ມີອີ່ຫຍັງທ່ຽງ ບໍ່ມີອີ່ຫຍັງທ່ຽງແທ້ຖາວອນເລີຍ. ຮ່າງກາຍກໍຕາມ ຈິດໃຈກໍຕາມ ຄວາມຄິດມື້ກີ້ມັນດັບໄປແລ້ວ ມາຄິດແນວໃໝ່ແລ້ວ ແມ່ນບໍ່? ຄຳເວົ້າມື້ກີ້ມັນດັບໄປແລ້ວ ມາເວົ້າແນວໃໝ່ແລ້ວ ມັນປ່ຽນແປງຢູ່ຕະຫຼອດເວລາເລີຍ ມັນບໍ່ທ່ຽງ. ຂໍ້ທີສາມ ບາດນີ້ ສັບເພ ສັດຕາ ມະຣັນຕິຈະ ມະຣິງສຸຈະ ມະຣິດສະເຣ ຕະເທວະຫັງ ມະຣິດສາມິ ນັດຖິເມ ເອຖະ ສັງສະໂຍ. ອັນນີ້ນີ້ ເຂົ້າມາຫາຕົວເຮົາເລີຍບາດນີ້. ສັບເພ ສັດຕາ ມະຣັນຕິຈະ ພຸ້ນນະ ສັດທັງຫຼາຍກຳລັງຕາຍຢູ່ກໍຕາມ ມະຣິງສຸຈະ ຕາຍແລ້ວກໍຕາມ ມະຣິດສະເຣ ຈະຕາຍກໍຕາມ ກຳລັງຕາຍຢູ່ກໍຕາມ ຕາຍໄປຕັ້ງແຕ່ກ່ອນໜ້າມານີ້ກໍຕາມ ຈະຕາຍໃນອະນາຄົດກໍຕາມ ຕະເທວະຫັງ ມະຣິດສາມິ ແມ້ເຮົາເອງກໍຈະຕ້ອງເປັນຫຍັງ? ຕ້ອງຕາຍຄືກັນ. ນັດຖິເມ ເອຖະ ສັງສະໂຍ ຄວາມສົງໄສວ່າຂ້ອຍຈະຕາຍຫຼືບໍ່ນໍນີ້ຍ່ອມບໍ່ມີ. ບໍ່ຕ້ອງສົງໄສດອກ ຕາຍແນ່ນອນ. ອາຈານຜູ້ເວົ້າຢູ່ຫັ້ນຕາຍບໍ່? ຕາຍຄືກັນ. ພ້ອມຕາຍຫຼືຍັງພວກເຮົາ? ຮະ? ພ້ອມຕາຍກັນຫຼືຍັງ? ອາຈານຢ່າເວົ້າແມ້ ມັນເປັນອັບປະມົງຄົນ ເພິ່ນວ່າ. ບໍ່ແມ່ນອັບປະມົງຄົນດອກ ມັນເປັນສິລິມົງຄົນ. ເວົ້າໃຫ້ເຮົາບໍ່ປະໝາດ. ຕອນເຈົ້າຕາຍໄປແລ້ວ ເຈົ້າມີເງິນພັນລ້ານ ມັນກໍບໍ່ມີຄວາມໝາຍ. ເຈົ້າມີກອງທອງຄຳສ່ຳເຈດີພະບາດໂພນສັນນີ້ ມັນກໍບໍ່ມີຄວາມໝາຍ ມັນກໍໄຮ້ຄ່າ. ເຈົ້າມີພີ່ນ້ອງປ້ອງປາຍຫຼາຍປານໃດ ມັນກໍບໍ່ມີຄ່າເລີຍ ຄັນເຈົ້າຕາຍແລ້ວ. ຄັນເຈົ້າເຕືອນຕົວເອງດຸໆວ່າ ຂ້ອຍຈະຕາຍແລ້ວໃດ໋ ຂ້ອຍຈະຕາຍແລ້ວໃດ໋. ຊັບສົມບັດຂ້ອຍນີ້ ຂ້ອຍໃຊ້ໃຫ້ເປັນປະໂຫຍດຫຼືຍັງ? ຂ້ອຍລ້ຽງຕົວເອງໃຫ້ອີ່ມໜຳສຳລານຫຼືຍັງ? ລ້ຽງພໍ່ລ້ຽງແມ່ຂ້ອຍໃຫ້ອີ່ມໜຳສຳລານຫຼືຍັງ? ລ້ຽງລູກລ້ຽງເຕົ້າ ລ້ຽງບຸດພັນລະຍາ ທາດກຳມະກອນຄົນຮັບໃຊ້, ລ້ຽງມິດສະຫາຍຂ້ອຍໃຫ້ອີ່ມໜຳສຳລານຫຼືຍັງ? ຂ້ອຍໄດ້ໃຊ້ມັນເຮັດບຸນອັນໃດແດ່ແລ້ວ? ສົມມຸດພໍ່ອາຈານແຖວ ສົມມຸດຍັງເປັນບ່າວເດີ ແຕ່ບໍ່ແມ່ນແລ້ວແຫຼະ ດຽວນີ້ແມ່ອອກວັນກໍຍັງເປັນສາວ. ພໍ່ອາຈານແຖວຕາຍປຶບ ເຮັດຈັ່ງໃດລະແມ່ອອກວັນນະ? ຫາຜົວໃໝ່ ແມ່ນບໍ່? ເອົ້າ ພໍ່ອາຈານແຖວຄືກັນ ຄັນເມຍຕາຍປຶບກໍເຮັດທ່າໄຫ້ຢູ່ດອກ ສອງມື້ສາມມື້ແລກນີ້ນະ ແລ້ວກໍບອກລູກໄປຂໍເມຍໃໝ່ໃຫ້. ອັນນີ້ມີເລື່ອງເກີດຂຶ້ນອີ່ຫຼີເດີ ອັນນີ້ເດີ ຢູ່ພຸ້ນ ທາງເມືອງອັນ ເມືອງນາຊາຍທອງ ບໍ່ຂໍເວົ້າບ້ານເດີ ເຂົາຊິສົງໄສ. ຮັກຫຼາຍ ຮັກເມຍນີ້ເນາະ ຊັ້ນນະ ພວກອາດຕະມາເພິ່ນກໍມົນໃຫ້ໄປສວດກຸສະລາເນາະ ໄປກໍໄຫ້ຊື່ໆ ໄຕ້ທູບຢູ່ຫັ້ນແຫຼະ ບຶດກໍໄຕ້ທູບ ບຶດກໍໄຕ້ທຽນ ໄຫ້ຢູ່ຫັ້ນນະ. ຄູບາອາຈານກໍເລີຍສົມເພດເວທະນາ ໂອ້ຍ ພໍ່ຕູ້ເອີຍ ເຈົ້າກໍຮັກເມຍເຈົ້າແຮງເນາະ ທຸກແທ້ທຸກວ່າເນາະ. ຫຼັງຈາກແຈກເຂົ້າແລ້ວປຶບ ບໍ່ພໍອາທິດ ບອກລູກ ຂໍເມຍໃໝ່ໃຫ້ພໍ່ເດີ ວ່າຊັ້ນ ລືມແລ້ວ. ເຫັນບໍ່? ຕາຍປຶບນີ້ນະ ສົມມຸດວ່າ ເອົາໝາຍຊະ ຫາເງິນມາບັກຫຼາຍໆ ມາເຮັດເຮືອນໄວ້ບັກງາມໆໃຫ້ເຂົາຢູ່. ຕາຍປຶບ ເຂົາເອົາພະມາສູດ ເອົາຝ້າຍອ້ອມບໍ່ ເຫັນບໍ່? ພໍໄປອອກເຫັນບໍ່? ອ້ອມເລີຍ ບໍ່ໃຫ້ເຂົ້າເຮືອນເຂົາຊ້ຳ. ບັດນີ້ເຂົາວ່າ ເຈົ້າຫາໄດ້ຫັ້ນໃດ ຫຼັງຈາກເຈົ້າຕາຍປຶບ ຝ້າຍເຂົາກໍຍັງມາຂຽນໄວ້ຢ້ານເຈົ້າມາຫັ້ນນະ ເຂົາຊິຮັກເຈົ້າໃສແທ້ດຽວນີ້ ແມ່ນບໍ່? ແລະທຸກຄົນຈະເປັນແບບນີ້ແມ່ອອກ. ເພິ່ນເລີຍບອກວ່າ ສັບເພ ສັດຕາ ສັດທັງຫຼາຍທັງປວງ ມະຣິດສັນຕິ ກຳລັງຕາຍຢູ່ນີ້ແຫຼະ. ມະຣິງສຸຈະ ຕາຍແລ້ວແຕ່ອະດີດຜ່ານມາກໍຕາມ, ມະຣິດສະເລ ຈະຕາຍໃນອະນາຄົດກໍຕາມ. ຕາຍມາກ່ອນໜ້າ, ກຳລັງຕາຍ, ຈະຕາຍກໍຕາມ. ໂອ້ຍ ແປຜິດຊ້ຳເລີຍນີ້ ແປພາສາບາລີນີ້ກໍໄດ້. ມະຣິດສັນຕິ ແປວ່າຈັກຕາຍ, ມະຣິງສຸຈະ ຕາຍແລ້ວ, ມະຣິດສະເລ ເພິ່ງຕາຍກໍໄດ້ ຈັກຕາຍກໍໄດ້ເນາະ. ເວົ້າງ່າຍໆຄື ກຳລັງຕາຍຢູ່, ຕາຍໄປແລ້ວ ຫຼືຈະຕາຍ, ຈະຕາຍ, ຕາຍແລ້ວ ຫຼືກຳລັງຕາຍຢູ່ກໍຕາມ, ເຮົາເອງກໍຈະຕ້ອງຕາຍ. ມີບໍ່ຜູ້ເກີດມາແລ້ວບໍ່ຕາຍນີ້ນະ? ຮະ? ບໍ່ມີເນາະ, ບໍ່ມີເລີຍ. ເຮົາເອງກໍຈະຕ້ອງຕາຍ. ຄວາມສົງໄສວ່າຈະຕາຍຫຼືບໍ່ຍ່ອມບໍ່ມີ. ເພິ່ນເລີຍບອກ ນັດຖິເມ ເອຖະ ສັງສະໂຍ. ຄວາມສົງໄສວ່າຂ້ອຍຈະຕາຍເນີ້ຍ ບໍ່ມີດອກ. ເພິ່ນ ບໍ່ຕ້ອງສົງໄສດອກ, ຕາຍແນ່ນອນ. ເຈົ້າຈະເກັ່ງກ້າສາມາດປານໃດກໍຕາຍ, ເຈົ້າຈະລ່ຳຈະລວຍມັ່ງຄັ່ງປານໃດກໍຕາຍ, ມີຍົດຖາບັນດາສັກປານໃດກໍຕາຍ, ບໍ່ລອດຈັກຄົນ. ເຈົ້າຟ້າມະຫາກະສັດຕາຍບໍ່? ເປັນນາຍົກລັດຖະມົນຕີໄປຕາຍບໍ່? ເປັນຍາທ່ານໃຫຍ່ນີ້ຕາຍບໍ່? ຕາຍກ້ຽງ. ຍັງບໍ່ເຫັນໃຜລອດຈັກຄົນປານນີ້ເດ້ເນາະ. ບໍ່ເປັນອະມະຕະຈັກຄົນ. ສະນັ້ນບໍ່ມີດອກ ຄວາມສົງໄສວ່າຈະຕາຍຫຼືບໍ່ຕາຍນີ້ບໍ່ມີ. ຕາຍແທ້ແນ່ນອນ. ຕຽມຫຼືຍັງລະ? ໃຫ້ຕຽມຊະເດີ. ໄປງານສົບມັນຕ້ອງໄດ້ແບບນີ້, ນ້ອມເຂົ້າມາຫາຕົວເອງ. ໂອ້ຍ ເຂົາຕາຍໄປແລ້ວ ເຂົາກໍເປັນແບບນີ້. ຜູ້ກຳລັງຕາຍຢູ່ໃນຂະນະນີ້ກໍເປັນແບບນີ້. ຈະຕາຍກໍຕ້ອງຕາຍແບບນີ້ແຫຼະ. ແລະເຮົາກໍເປັນໜຶ່ງໃນຜູ້ຈະຕາຍນັ້ນ. ເພິ່ນສອນແບບນີ້. ເມື່ອເປັນເຊັ່ນນັ້ນ ພວກເຮົາກໍເລີຍຕ້ອງມາພິຈາລະນາເລື້ອຍໆເນາະ. ໄປຟັງອະນິດຈາ ສວດອະນິດຈາ ສວດອະນິດຈາ ໄປຟັງໃຫ້ເຂົ້າໃຈ ແລ້ວມັນຈະໄດ້ເອົາມາປົງສັງເວດໄດ້. ອີກຢ່າງໜຶ່ງ ເພິ່ນເວົ້າໄວ້ຂໍ້ສຸດທ້າຍວ່າ ອະຈິຣັງ ວະຕະຍັງ ກາໂຍ ປະທະວິງ ອະທິເສດສະຕິ ຊຸດໂທ ອະເປຕະວິນຍາໂນ ນິລັດຖັງ ວະ ກະລິງຄະລັງ. ອະຈິຣັງ ວະຕະຍັງ ກາໂຍ ແປວ່າຮ່າງກາຍນີ້ນາ ມັນບໍ່ດົນດອກ. ອະຈິຣັງ ແປວ່າບໍ່ດົນ. ປະທະວິງ ອະທິເສດສະຕິ ຊຸດໂທ ອະເປຕະວິນຍາໂນ ເມື່ອປາສະຈາກວິນຍານອັນເຂົາຖິ້ມເສຍແລ້ວ ປະທະວິງ ອະທິເສດສະຕິ ແປວ່າຈະນອນທັບເທິງແຜ່ນດິນນັ້ນແຫຼະ. ນິລັດຖັງ ວະ ກະລິງຄະລັງ ບໍ່ມີປະໂຫຍດເລີຍ ເໝືອນກັບທ່ອນໄມ້. ທ່ອນໄມ້ບໍ່ມີປະໂຫຍດຫຍັງເລີຍ ສັນໃດ ຮ່າງກາຍທີ່ຕາຍໄປແລ້ວກໍບໍ່ມີປະໂຫຍດຫຍັງ. ປາຕາຍເຂົາຍັງເອົາມາເຮັດປາແດກ. ພວກກວາງພວກຟານຕາຍຍັງເອົາມາເຮັດຊີ້ນແດກ ແມ່ນບໍ່? ເຄີຍໄດ້ຍິນບໍ່ ໄທບ້ານໃດເອົາເຮັດຄົນແດກຫັ້ນ? ເຄີຍໄດ້ຍິນບໍ່? ບໍ່ມີ. ຖິ້ມໝົດ ໄຮ້ປະໂຫຍດຫຼາຍ ໄອ້ຄົນຕາຍນີ້ນະ. ມັນບໍ່ມີຫຍັງດອກ ຈັກໜ້ອຍພຸ້ນນະ. ຕອນຍັງຫາຍໃຈນີ້ຍັງມີປະໂຫຍດເດ້. ສະແດງວ່າ ຄັນຊິເຮັດກຸສົນຄຸນງາມຄວາມດີ ເຮັດປະໂຫຍດອັນໃດອັນໜຶ່ງ ຕ້ອງເຮັດຕອນໃດ? ຕອນຍັງຫາຍໃຈນີ້ແຫຼະ ຕອນຍັງມີຊີວິດຢູ່ນີ້. ຢ່າປະໝາດເລີນເລີ້ຫຼາຍ. ຢ່າມົວເມົານຳແຕ່ຫຼິ້ນແຕ່ກິນນະ ໂດຍສະເພາະຜູ້ເຖົ້ານີ້ນະ. ອັນເຖົ້າປານນີ້ແລ້ວກໍຢ່າໄປຢາກທໍ້ ຢາກເຕັ້ນນຳໝູ່ຢູ່ກາງບ້ານກາງຊ່ອງຫັ້ນນະ ມັນກາຍຍາມແລ້ວເດີ. ຜູ້ທາງຫຼັງຄືກັນເດີ ຢ່າສຸໄປຢາກໄປເຕັ້ນ ແລ້ວມັນໝົດຍາມຂອງພວກເຮົາແລ້ວ. ພວກເຮົາຄວນທີ່ຈະປົງສັງເວດໄດ້ແລ້ວ ແລະ ໝົດຍາມແລ້ວທີ່ເຮົາຈະເຮັດແບບນັ້ນ. ຕ້ອງຟ້າວເລັ່ງສ້າງກຸສົນຄຸນງາມຄວາມດີ. ບໍ່ດົນເຮົາຈະຕາຍແລ້ວ ບໍ່ດົນຈະຕາຍ. ມາງານສົບນີ້ ໄປນັ່ງເບິ່ງໂລດ ນັ່ງເບິ່ງຍາພໍ່ເພິ່ນ ໂອ້ ເນາະ. ເຮົາກໍຊິຄືຍາພໍ່ນີ້ແຫຼະ ບໍ່ດົນດອກ. ແຕ່ວ່າຊິມີຄົນມາເຮັດບຸນຫາຄືຍາພໍ່ນີ້ ບໍ່ບຸກໍບໍ່ຈັກນະ. ບໍ່ແນ່ໃດເນາະ. ຄັນຢາກໃຫ້ມີຜູ້ເຮັດບຸນຫາຄືຍາພໍ່ນີ້ ມາບວດຄືເພິ່ນເດີ ມາບວດຄືເພິ່ນ ແລ້ວຈະມີຄົນເຮັດບຸນຫາແດ່. ບາງເທື່ອຕາຍແລ້ວພາດພັ້ງໄປເກີດເປັນເຜດ ໝູ່ເຮັດບຸນຫາກໍຍັງພົ້ນຈາກທຸກໄດ້ແດ່ຊີ້ນະ. ອັນນີ້ກໍເປັນທຳມະສັ້ນໆເດີ ທຳມະສັ້ນໆ ກໍເວົ້າເລື່ອງຂອງສັກອະນິດຈານີ້ແຫຼະ. ບໍ່ແມ່ນໄປຈັບຝ້າຍອອກມາຈາກໂລງສົບແລ້ວວ່າ ອະນິດຈາ ວັດຕະ ສັງຂາລາ ແລ້ວແມ່ນໄດ້ບຸນນັ້ນ ບໍ່ແມ່ນຈັ່ງຊັ້ນເດ້. ເພິ່ນເວົ້າໃຫ້ເຮົາຟັງ ກໍຄືເວົ້າໃຫ້ເຮົານີ້ເຂົ້າໃຈ ໄປແປໃຫ້ເຮົາຟັງນະ ໃຫ້ມາປົງສັງເວດໄອ້ສັກອະນິດຈານີ້. ສັກອະນິດຈາກໍຄືດຶງເອົາມາຄວາມບໍ່ທ່ຽງເຂົ້າມາຫາເຮົານີ້ນະ. ເຂົາກໍບໍ່ທ່ຽງ ເຮົາກໍບໍ່ທ່ຽງ ເຮັດແບບນີ້. ພໍອາຈານແຖວນິມົນຄູບາອາຈານແປໄດ້ຈັກບາດນີ້ນະ. ນິມົນແປໃຫ້ພວກຂ້ານ້ອຍຟັງແດ່ ຂ້ານ້ອຍວ່າຊີ້ ໄອ້ສັກອະນິດຈານີ້ແປວ່າຈັ່ງໃດນີ້ນະ ມັນພໍຊິເຂົ້າໃຈໄດ້ ພໍຈະໄດ້ປົງສັງເວດແດ່ວ່າຊີ້ເນາະ. ເນາະ ມັນຍາກໂຕນີ້ແຫຼະ ອັນເນີ້ຍ. ແຕ່ກ່ອນນີ້ ໂອ້ຍ ວັດພະບາດໂພນສັກນີ້ ອາດຕະມາໄດ້ຍິນວ່າເປັນບ່ອນຮຽນມົນກະຈາຍເດ້. ສະໄໝກ່ອນພຸ້ນນະ ຮຽນມົນກະຈາຍ ຮຽນແປພາສາບາລີເດ້. ຊຸມື້ນີ້ກໍຄ່ອຍໆໝົດໄປ ກະບໍ່ມີຜູ້ສອນຕໍ່ນັ້ນແຫຼະ. ຄັນເຮົາໄດ້ສຶກໄດ້ສາ ໄດ້ເອົາມາແປໃຫ້ກັນຟັງໄດ້ ກໍ ໂອ້ ມັນມີປະໂຫຍດທັງນັ້ນເລີຍ ທີ່ເອົາມາໃຊ້ແຕ່ລະມື້ເນາະ. ວ່າຊັ້ນເນາະ ໄປງານສົບຕ້ອງໄດ້ອີ່ຫຍັງ? ໄດ້ຄວາມສັງເວດສະຫຼົດໃຈ ວ່າຄົນຕາຍບໍ່ສາມາດລຸກຂຶ້ນມາເຮັດບຸນໄດ້, ເອົາພາເຂົ້າໄປຕັ້ງໃສ່ ມາສັນເຂົ້າເດີ ມາກິນເຂົ້າເດີ ກໍລຸກມາກິນບໍ່ໄດ້. ມາຕັກບາດຢາດນ້ຳເດີ ກໍມາເຮັດບໍ່ໄດ້, ມາຮັກສາສິນເດີ ກໍມາບໍ່ໄດ້, ມາຟັງທຳເດີ ກໍມາບໍ່ໄດ້ຄືເກົ່າ ຄົນຕາຍແລ້ວ. ຜູ້ໃດກໍຕາມ ປະໝາດມົວເມົາ ບໍ່ຍອມໃຫ້ທານ ບໍ່ຍອມຮັກສາສິນຟັງທຳ ຜູ້ນັ້ນກໍຊື່ວ່າເໝືອນກັບຄົນຕາຍ ເປັນເໝືອນກັບຄົນທີ່ຕາຍແລ້ວເນາະ. ເນາະ ມື້ນີ້ກໍຄົງຈະພໍສົມຄວນແລ້ວແຫຼະ ກໍບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍໄປມາກ. ອະນຸໂມທະນາບຸນນຳເດີ ພີ່ນ້ອງປ້ອງປາຍຂອງຍາພໍ່ ແລະກະຍາດໂຍມທຸກຜູ້ທຸກຄົນທີ່ມາຈາກບ້ານໃກ້ ແລະໄກ. ຂໍໃຫ້ກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງແຜ່ໄປເຖິງຍາພໍ່ຄຳມ່ວນ. ຫາກເພິ່ນໄດ້ຮັບຮູ້ແລ້ວ ກໍຂໍໃຫ້ຮ່ວມອະນຸໂມທະນາໃນບຸນນີ້. ຫາກຍັງບໍ່ຮັບຮູ້ ກໍຂໍໃຫ້ເທວະດາທັງຫຼາຍຈົ່ງນຳຂ່າວສານເຫຼົ່ານີ້ໄປບອກໃຫ້ເພິ່ນໄດ້ຮັບຮູ້ ໃຫ້ເພິ່ນໄດ້ຮ່ວມອະນຸໂມທະນານຳ. ຫາກຕົກທຸກ ກໍຂໍໃຫ້ພົ້ນຈາກທຸກ, ຫາກໄດ້ສຸກແລ້ວ ກໍຂໍໃຫ້ພົບສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າເຖິງພະນິບພານໃນອະນາຄົດຕະການຂ້າງໜ້ານັ້ນດ້ວຍເທີ້ນ.